ຄັນວ່າໂດນຂອງນີ້ ອາຈານຈັບມັນຊິເຈັບ. ມັນກໍຄືໄຟຊັອດ. ດຽວນີ້ເພິ່ນດີແລ້ວດຽວນີ້. ອັນນີ້ດີແລ້ວນີ້. ອັນນີ້ມັນອອກປາກຜີປອບ. ໂອ້ ແບບນີ້ເນາະ ມັນເປັນແບບນີ້ເນາະ. ໂອ້ ອາຈານຈັບມັນຊິເຈັບ. ຫຼວງປູ່ຄູນ. ອັນນີ້ເຂົາເອີ້ນພະຫຍັງນີ້? ຫຼວງປູ່ຄູນ. ຫຼວງປູ່ຄູນ. ແຕ່ຕຶກຜາແຍງເປັນຂອງຜີບັງບົດ ເປັນຄົນໃຫ້. ໂອ້ ໃຜມີແລ້ວບໍ່ທຸກບໍ່ຈົນ. ເຮົາຊິເຮັດກໍໄດ້ ບໍ່ເຮັດກໍໄດ້ ຢູ່ລ້າໆກໍໄດ້ ມີຄົນຮັກຄົນແພງຕົວນີ້. ແບບຫຼວງປູ່ຄູນ ແບບຄຳຄູນ. ໂອ້ ແບບມັນຄຳເຮົາໄວ້ ມັນຕ່າງເດ້. ແບບພະແຕ່ລະອົງມັນຄືພະຄືກັນ ແຕ່ມັນຕ່າງກັນ. ແມ່ນ. ອີກອົງໜຶ່ງເດ້? ອົງນີ້ແບບ ຕົວນີ້ແບບຫະນຸມານ. ຫະນຸມານ. ແບບເຮົາເປັນໄປ ເຮົາໄປນີ້ແບບໄປຕາມ ແບບເຮົາໄປນີ້ມັນສະບາຍໜ້ອຍໜຶ່ງ. ອໍ ມັນແບບໃຫ້ຄົນຮັກຄົນແພງ. ຄືຄົນຮັກຄົນແພງ ເຮົາເດີນທາງໄປໃສມາໃສກໍຕະຫຼອດປອດໄພຈັ່ງຊີ້ນະ. ແມ່ນ. ອໍ ຕົວນີ້ມັນເປັນຂອງແຕ່ບູຮານ ແຕ່ ອັນນີ້ຕັ້ງແຕ່ສະໄໝບູຮານ. ແມ່ນ ແຕ່ເປັນແຕ່ປູ່ຍ່າຕາຍາຍ ແຕ່ປູ່ຍ່າຕາຍາຍອາຈານກໍເປັນໝໍໝົດທຸກຄົນ. ອໍ ກໍຄືແບບ ຕະກູນ ຕະກູນຂອງອາຈານຈະເປັນໝໍເປົ່າເບິດເລີຍ. ແມ່ນ ໝໍເປົ່າໝົດທຸກຄົນ ເປົ່າແບບອາຈານນີ້ແຫຼະແຕ່ກີ້ນະ. ອໍ ຈົນຮອດລຸ້ນປູ່ຍ່າຕາຍາຍ ຈົນຮອດລຸ້ນພໍ່ ຈົນຮອດລຸ້ນພໍ່ ແລ້ວກໍຮອດລຸ້ນອາຈານຕອນນີ້. ແມ່ນ ພັດພໍ່ເສຍແລ້ວ ອາຈານສືບທອດມາຈາກພໍ່. ອໍ ຄືອາຈານຈະສືບທອດຕັ້ງແຕ່ລຸ້ນປູ່ຍ່າຕາຍາຍຂອງອາຈານເນາະ. ແມ່ນ ມັນເປັນນຳຕະກູນເຮົານະ ເປັນນຳຕະກູນ. ແມ່ນໆໆ ລຸ້ນນີ້ມັນ ແລ້ວນີ້ກໍມັນເປັນແຕ່ຄວາມເຊື່ອຂອງບຸກຄົນເນາະ. ມັນແຕ່ກີ້ນີ້ເຂົາໄປສົງເຄາະສົງຄາມ ມັນຊິຍິງບໍ່ເຂົ້າ ໂຕນີ້ນະ. ໂຕນີ້ມັນຊິຍິງບໍ່ເຂົ້າ. ອໍ ໄດ້ຍິນວ່າອາຈານວ່າມີຄົນຢາກຖາມຊື້ວ່າຈັກລ້ານເກາະ? ເຂົາໃຫ້ລະ 100 ລ້ານ ແຕ່ບໍ່ໄດ້ຂາຍ. ອັນນີ້ເຂົາໃຫ້ 100 ລ້ານກີບ. ແມ່ນ. ແຕ່ວ່າບໍ່ໄດ້ຂາຍແມ່ນບໍ່? ບໍ່ໄດ້ຂາຍ. ເອົາ ສະບາຍດີທຸກຄົນເນາະ ຕອນນີ້ບ່າວໄທບ້ານນອກກະຢູ່ກັບອາຈານ ອາຈານໄດ້ ອາຈານໄດ້ ສາຍເປົ່າແມ່ນບໍ່? ແມ່ນ. ສາຍເປົ່າ ສາຍປົວ ແບບໄສຍະສາດເນາະ. ແມ່ນ. ຂອງຊົນເຜົ່າເຮົາ. ແມ່ນ. ອໍ ຄື ເອົາ ຈະແນະນຳຊື່ກ່ອນ ແນະນຳຕົວເອງກ່ອນ. ອາຈານຊື່ອາຈານໄດ້ເນາະ ຊື່ແທ້ກໍວັນໄດ້ ແຕ່ວ່າເຂົາເອີ້ນຊຸມື້ນີ້ວ່າອາຈານໄດ້ເນາະ ເປັນປົວໂດຍປະເພດຄົນເຮັດຄົນລອງ. ອໍ ໝໍ ຖືກຜີໝໍເຮັດເນາະ ແລ້ວຜີປອບເຮັດ ແລ້ວກໍປະເພດຖືກໜັງບໍ່ ຖືກຫົນບໍ່ ຖືກກະຈາຍບໍ່. ຫຼືວ່າເປັນຫຍັງກະຢ່າເນາະ ປະເພດຜີປອບເຮັດ ໝໍເຮັດ ເປັນໂດນຂອງເນຍ ເປັນແນວໃດກໍປົວໄດ້ໝົດເນາະ. ແຕ່ວ່າ ອັນນີ້ຄືຮັບປົວໄດ້ເລີຍ. ແມ່ນ. ອໍ ແຕ່ວ່າແລ້ວແຕ່ໃຈສັດທາເຂົາເນາະ ບາງຄົນກໍຢາກມາປົວ ຫຼືບາງຄົນກໍບໍ່ຢາກມາປົວ ກໍແລ້ວແຕ່ໃຈສັດທາເຂົາ. ອໍ ຄັນວ່າໃຜບໍ່ຢາກມາປົວກໍ ຄັນວ່າໃຜຢາກມາປົວກໍຕິດຕໍ່ໄດ້ທີ່ເບີ 020 9236 ແລ້ວ 9179 ແລ້ວຕອນນີ້ 020 9243. ອັນນີ້ຄືເບີຊ່ອງທາງຕິດຕໍ່ທີ່ຈະ ແມ່ນ ຕິດຕໍ່ອາຈານໄດ້ເນາະ. ແມ່ນ. ອໍ ເບີແອັບ ວັນແອັບນີ້ກໍ 020 9243 9179. ອໍ ເບີແອັບ ອັນນີ້ຄືເບີວັອດແອັບເນາະ. ເຟສບຸກ ເຟສບຸກ ໃຊ້ເຟສບຸກ ເປົ່າ. ດຽວຈະໃຫ້ລາວເປີດເບິ່ງເນາະ ໃຫ້ອາຈານເປີດເບິ່ງວ່າເພິ່ນປິ່ນປົວແບບໃດແດ່ ມັນມີຄລິບຢູ່ແຕ່ວ່າ ມີ ມີ. ເຟສບຸກ ອັນນີ້ຄືເຟສບຸກເນາະ ອ້າຍໄດ້ສາຍເປົ່າເນາະ ເຟສບຸກ. ດຽວເຮົາເອົາມາໃຫ້ອັນເຂົາເຈົ້າເບິ່ງແດ່ວ່າປິ່ນປົວແບບໃດແດ່ ມີຄລິບບໍ່? ພໍມີຄລິບບໍ່? ມີ ມີ. ດຽວທຸກຄົນເນາະ ປິ່ນປົວນີ້ ປະເພດໂດນຂອງນີ້ ບາງຄົນນີ້ມັນຊິໄຕ່ຕາມຕົນຕາມໂຕເນາະ ມັນອອກຮ້ອນ ບາງຄົນກໍໄຕ່ແຕ່ແຂນຂຶ້ນລົງມາ ແລ້ວບາງຄົນນີ້ຂຶ້ນມາແຕ່ທ້ອງ ແລ້ວກໍຫາຍໃຈຜືດ ຫາຍໃຈຜືດເນາະ. ຖ້າເປັນແບບນັ້ນນີ້ ບາງຄົນນີ້ແບບຫາຍໃຈຜືດນີ້ ມັນຂຶ້ນມາແຕ່ທ້ອງນີ້ ແລ້ວມັນຂຶ້ນມາໃນອົກນີ້ ຫາຍໃຈຜືດນີ້ ມັນຊອດໄປໃນແອວ ບາງຄົນກໍຊອດໄປໃນຫຼັງນີ້ ມັນຈະຮ້ອນຕາມຕົນຕາມໂຕນີ້ ບາງຄົນນີ້ກໍຖືກກະຈາຍເນາະ ສ່ວນຫຼາຍກໍຊິຖືກກະຈາຍ ກະຈາຍມັນກະຈາຍຜີປອບ ກະຈາຍຜີປອບ. ວິທີປິ່ນປົວກະຈາຍຜີປອບນີ້ ເຂົາຕ້ອງເອົາ ບາງຄົນນີ້ ບາງຜີປອບມັນກໍຕ່າງກັນ ບາງຄົນກໍຢາກກິນໝູ ບາງຄົນກໍຢາກກິນໄກ່. ໃຫ້ເພິ່ນກິນແລ້ວນະ ເຮົາຕ້ອງຖອດອອກ. ຖ້າບໍ່ຖອດອອກ ມັນຈະຝັງຢູ່ໃນຫັ້ນບໍ່? ແມ່ນ ບໍ່ຖອດບໍ່ໄດ້ ບໍ່ຖອດບໍ່ໄດ້ ມັນຈະຝັງໃນຫັ້ນຕະຫຼອດແມ່ນບໍ່? ແມ່ນ. ເຂົາເຈົ້າໄປກວດຢູ່ໂຮງໝໍນີ້ ເຂົາຈະວ່າບໍ່ມີຫຍັງ ມີແຕ່ເສັ້ນປະສາດ ເຂົາວ່າ ແຕ່ວ່າສ່ວນຫຼາຍເຮົາໂດນຂອງແລ້ວແບບນັ້ນ. ອໍ ຖ້າໄປກວດໂຮງໝໍ ເຂົາກໍຈະວ່າເສັ້ນປະສາດເຮົາຈັ່ງຊັ້ນຈັ່ງຊີ້ເນາະ. ແມ່ນ. ອໍ ອັນນີ້ຄືທາງວິທະຍາສາດເນາະ. ແມ່ນ. ແຕ່ວ່າທາງໄສຍະສາດເຮົາກໍຊິວ່າ ໂດນຂອງ ໂດນຂອງປະມານນີ້ເນາະ. ອັນນີ້ກໍຄືເພິ່ນຈະຮັບປົວເນາະທຸກຄົນເນາະ. ຕ່າງເມືອງຕ່າງແຂວງ ຫຼືຕ່າງປະເທດນີ້ ມາເປັນມາປົວໄດ້ໝົດ ໄດ້ໝົດເລີຍ ໄດ້ໝົດເລີຍ. ໂອ້ ຢູ່ໄທ ຢູ່ລາວ ຢູ່ຫວຽດ ເຂົາມາປົວນີ້ຫຼາຍ. ສ່ວນຫຼາຍນີ້ຄົນຫວຽດມາປົວຫຼາຍ. ຊຸມື້ນີ້ມີຄົນມາປິ່ນປົວຫຼາຍແມ່ນບໍ່? ແມ່ນ. ໂອ້ ຫຼາຍ ຫຼາຍ ທຸກຄົນ ເກືອບຄູ່ມື້ແມ່ນບໍ່? ແມ່ນ ຄູ່ມື້ເລີຍ ຄົນບໍ່ຂາດ. ຄົນບໍ່ຂາດ ມາຫາຄູ່ມື້ເລີຍ. ຄູ່ມື້. ແລ້ວຄົນທີ່ອາຈານປົວດີກໍມີຫຼາຍແມ່ນບໍ່? ຫຼາຍ. ແລ້ວກໍບໍ່ດີກໍມີຢູ່ບໍ່? ບໍ່ດີກໍມີ. ບາງຄົນຖືກນີ້ກໍດີ ບາງຄົນບໍ່ຖືກ. ຄັນວ່າເປັນພະຍາດນີ້ ອາຈານຊິປົວບໍ່ໄດ້. ບາງຄົນນີ້ເຂົາຊິໄປກວດເບິ່ງວ່າ ຢາກຮູ້ແບບເປັນຫຍັງເຮັດໃນຕົນໃນໂຕເນາະ ແລ້ວເຂົາຊິໄປກວດເບິ່ງ. ອໍ ກວດເບິ່ງ ຄັນວ່າໂດນຂອງນີ້ ອາຈານຈັບນີ້ມັນຊິຊັອດ ແບບຄືໄຟຊັອດ. ຄືໄຟຊັອດເລີຍ. ອາຈານຈະຮູ້ເລີຍວ່າ ຄືແບບນີ້ເລີຍນີ້. ດຽວຊິໃຫ້ເບິ່ງຄລິບເດີ. ດຽວທຸກຄົນມາເບິ່ງເນາະ. ຄັນວ່າເປັນພະຍາດນີ້ ອາຈານຊິຈັບຊິແທງອັນໃດກໍບໍ່ເຈັບ. ອໍ ຄັນວ່າເປັນພະຍາດນີ້ ຊິຈັບຊິແທງອັນໃດກໍບໍ່ເຈັບ. ຄັນວ່າ ຄົນຖືກຂອງນີ້ ຈັບໜ້ອຍໜຶ່ງກໍເຈັບເລີຍແມ່ນບໍ່? ເຈັບ. ອໍ ຄື ສ່ຳໄຟຊັອດ. ຄືເວລາອາຈານປິ່ນປົວນະ ລາວຈະຈັບແຂນ ຈັບເບິ່ງກະໂຕຄົນທີ່ໄຂ້ເນາະ. ແມ່ນ. ຖ້າເກີດວ່າມັນຊັອດ ສະແດງວ່າຄົນນັ້ນແມ່ນຖືກຂອງ. ແມ່ນໆ. ອໍ ເປັນແບບ ແບບນີ້ທຸກຄົນເນາະ. ມື້ນີ້ເພິ່ນກະມາຫຼິ້ນນຳ ເພິ່ນວ່າ ເພິ່ນຖາມວ່າ FC ອາຈານເດ້ນີ້. ເພິ່ນຖາມວ່າ ລາເອັກ ແລັບບຣູ ແມ່ນຄົນຢູ່ໃສເນາະ ກະເລີຍມາຖາມຄົນໄທບ້ານເນາະ. ຄົນໄທບ້ານກະບອກວ່າ ນີ້ແຫຼະເຮືອນໃກ້ໆກັນເນາະ ກະເລີຍອອກມານັ່ງຫຼິ້ນນຳລາວແຕ່ເຊົ້າເນາະ ມື້ນີ້. ລາວຊິມາຫຼິ້ນນຳປະມານນີ້ແຫຼະທຸກຄົນ. ແບບນີ້ເດ້. ຄັນວ່າໂດນຂອງນີ້ ອາຈານຈັບມັນຊິເຈັບ. ມັນຄືໄຟຊັອດ. ດຽວນີ້ເພິ່ນດີແລ້ວດຽວນີ້. ອັນນີ້ດີແລ້ວນີ້. ອັນນີ້ມັນອອກປາກຜີປອບ. ອໍ ແບບນີ້ເນາະ ມັນເປັນແບບນີ້ເນາະ. ໂອ້ ອາຈານຈັບມັນຊິເຈັບ. ພັດດີແລ້ວ ພັດດີ ເຮົາປົວ ເຮົາຖອດດີແລ້ວ ຊິຈັບບໍ່ໄດ້ກໍບໍ່ເຈັບ. ຈັບຈັ່ງໃດກໍບໍ່ເຈັບເນາະ. ບໍ່ເຈັບ ຄືວ່າດີ. ບໍ່ ຖ້າສົມມຸດຄົນຖືກຂອງນີ້ ເຮົາບໍ່ຈຳເປັນຕ້ອງບີບແຮງ ເຮົາຈັບຄ່ອຍໆກໍບໍ່ເຈັບແມ່ນບໍ່? ເຮົາແຕະ ເຮົາແຕະ ເຮົາແຕະຊື່ໆ ເຮົາແຕະເອົາ ຄືໄຟຊັອດເລີຍ. ອໍ ມັນເປັນຈັ່ງຊັ້ນເນາະ. ຄັນເຮົາເຮັດແຮງ ເຄື່ອງເຮົາຊິເຂົ້າໄປໃນ ມັນແຮງເຈັບ ແບບເຄື່ອງເຮົາຊິເຂົ້າໄປກັດ ຊິເຂົ້າໄປກັດເຄື່ອງເຮົາຢູ່ໃນຫັ້ນນະ. ອໍ ແຮງເຈັບ ມັນຈະຊັອດກັນຢູ່ໃນຫັ້ນເນາະ. ແມ່ນ. ມັນແຮງເຈັບ. ປະມານນັ້ນເດ້ທຸກຄົນເນາະ. ຄັນວ່າຖອດແລ້ວ ເຮົາຊິຈັບມັນໄດ້ກໍບໍ່ເຈັບ ເຮົາຊິບີບມັນໄດ້ກໍບໍ່ເຈັບ. ອໍ ແຕ່ປະເພດແບບນີ້ນີ້ປົວໄດ້ປະມານ 3 ມື້. ປະມານ 3 ມື້. ຄືອາຈານຈະຮັບປົວໄປນະ ປະມານ 3 ມື້. 3 ມື້ດີ. ຖ້າເກີນວ່າ 3 ມື້ບໍ່ດີເດ້ ເຮັດຈັ່ງໃດ? ບໍ່ດີ ຕ້ອງ ແລ້ວໃຫ້ເຂົາເມືອຄືນ. ແລ້ວເລີຍກໍຄື ໄກ່ຕົວໜຶ່ງກໍບໍ່ໃຫ້ເສຍ. ໄກ່ຕົວໜຶ່ງກໍບໍ່ໃຫ້ເສຍ. ເງິນແສນກີບກໍບໍ່ເອົາ. ອໍ ກໍຄືຖ້າປົວບໍ່ດີກໍບໍ່ເອົາເງິນຈັກກີບຊີ້ນະ. ແມ່ນ. ອໍ ຄັນວ່າປົວດີນີ້ຊິເອົາຕາມຮີດຕາມຄອງນີ້. ຕາມຮີດຕາມຄອງ. ເອົາຕາມພະຍາດ ບາງຄົນນີ້ 2 ລ້ານ ບາງຄົນນີ້ 3 ລ້ານ ບາງຄົນນີ້ 4 ລ້ານ ບາງຄົນກໍ 5 ລ້ານ 6 ລ້ານ 7 ລ້ານ ມີ ເອົາຕາມພະຍາດ ຕາມໜັກເບົາ. ຕາມໜັກເບົາເນາະ. ຄັນວ່າບາງພັນ ຄັນບາງພັນເດີ ບາງພັນມັນຊິໜັກກວ່າເຮົາເອົາ ມັນຊິແພງກວ່າ. ບາງພັນນີ້ ບາງຄົນນີ້ເປັນອາມະພາດເຄິ່ງໜຶ່ງ. ມືເຮົານີ້ມັນຊິຕີງບໍ່ໄດ້ ມັນຊິຈັບຫຍັງບໍ່ໄດ້. ມືຈະຕີງບໍ່ໄດ້ເລີຍ. ແມ່ນ ມື ແຕ່ຕົ້ນໂຕແຂນຂາມັນຊິເປັນລອຍໝົດເບື້ອງເລີຍ ເຂົາເອີ້ນວ່າບາງພັນ. ໂອ້ ຄົນເຈັບເຂົາຊິຮູ້ ເຂົາຊິພັນແບບພັນວ່າເຂົາພັນ ເຂົາເອີ້ນວ່າບາງພັນ. ໃຜປົວບາງພັນໄດ້ກໍຄືກັນ ປົວບາງພັນໄດ້ ເຮົາຕ້ອງເຮັດໄດ້ຄືກັນ. ໂອ້ ແບບນີ້ເນາະ ທຸກຄົນເນາະ. ນີ້ເນາະ ໂອ້ ລາວບໍ່ທຳມະດາເດີທຸກຄົນເດີ. ກໍຄືອາຈານເພິ່ນໄດ້ເດີນທາງໄປປິ່ນປົວກະຫຼາຍໝ່ອງຫຼາຍບ່ອນເນາະ ແລ້ວກະຄົນມາຫາລາວກະຫຼາຍເມືອງຫຼາຍແຂວງເນາະ. ຊິວ່າໄດ້ກະຕົວຕຶງຂອງ ປະເທດລາວ ອັນນີ້ເນາະ. ໂອ້ ດຽວຂໍຖາມແດ່ ແບບອາຈານປິ່ນປົວນະ ອາຈານໃຊ້ສູດຫຍັງແດ່? ມີແບບສະເພາະໃນໂຕບໍ່ ຫຼືວ່າມີພະມີຂອງມີຫຍັງທີ່ແບບຈະຮັບປິ່ນປົວນະ ເວລາປິ່ນປົວ ເວລາໄປຖອດ ອັນຄົນທີ່ຖືກຂອງປະມານນີ້ນະ? ສ່ວນຫຼາຍນີ້ເວົ້າເລື່ອງໂດນຂອງເນາະ. ຄັນໃຫ້ແບບເຮົາປົວແລ້ວແບບດີ ແບບດີເປັນຖາວອນເລີຍ ສ່ວນຫຼາຍ ຄັນວ່າເຮົາເອົາເຄື່ອງເອົາຂອງນີ້ ເອົາພະເອົາຫຍັງໃສ່ກໍໄດ້. ເອົາແບບປະເພດເວາະປະເພດຫວານນີ້ໃສ່ກໍໄດ້. ໄດ້ ແຕ່ວ່າເຮົາໃສ່ນີ້ ເຮົາໃສ່ເຄື່ອງນີ້ ມັນພໍທຸເລົາ. ມັນພໍທຸເລົາ ແບບໃຫ້ດີຂາດນີ້ ມັນຊິບໍ່ດີຂາດ. ບໍ່ດີຂາດແມ່ນບໍ່? ຄັນວ່າໃຫ້ດີຂາດນີ້ ເຮົາຕ້ອງໃສ່ມົນ. ມົນແບບປະເພດເຮົາຖອດກະຊາຍນີ້ມັນຕ່າງຫາກ ຖອດໜັງນີ້ຕ່າງຫາກ. ມົນມັນແບບມັນ ເຮົາກວດເບິ່ງເຮົາກໍຮູ້ວ່າມົນນີ້ເຂົາໃສ່ນີ້ ນີ້ເຂົາໃສ່ນີ້ເນາະ ໃນຕົນໃນໂຕຄົນ. ແຕ່ລະພະຍາດຮູ້ວ່າຜີປອບເຮັດ ແຕ່ມັນຕ່າງກັນເດ້. ບາງຄົນນີ້ຖືກຫຸນແມ່ນບໍ່? ແມ່ນ. ບາງຄົນນີ້ຖືກກະຊາຍ ບາງຄົນນີ້ໃສ່ກະດູກ ບາງຄົນນີ້ເຂົາໃສ່ໜັງ ແຕ່ວ່າເຮົາຖອດແຕ່ລະຂັ້ນຕອນ ແຕ່ລະຂັ້ນຕອນມັນຕ່າງກັນ. ແບບວ່າມົນນີ້ກໍຕ່າງກັນ. ຄັນວ່າເຮົາໃສ່ເຄື່ອງ ເຮົາຊິໃສ່ພະ ເຮົາຊິໃສ່ກະຊາຍ ຫຼືວ່າໃສ່ແບບຫວານເນາະ ຫວານດຳນັ້ນນະ ໃສ່ ດີ ແຕ່ວ່າພໍທຸເລົາ. ຖ້າດີຂາດນີ້ມັນຊິບໍ່ດີເລີຍ. ອໍ ນີ້ຄືດີ ບໍ່ດີຂາດເລີຍເນາະ ແບບບໍ່ຮັບປະກັນວ່າມັນດີຂາດເນາະ ໂຕນີ້ເນາະ. ແມ່ນ. ອໍ ຄັນວ່າເຮົາໃສ່ມົນຖອດອອກນີ້ ມັນຊິດີຂາດ 100%. ມັນຕ່າງກັນນະ ບາງຄົນນີ້ເຂົາເອົາຄອນແລ້ວມັນຊິປົວຍາກໜ້ອຍໜຶ່ງ. ອໍ ເຂົາຈະເອົາຄອນຄືນຍັງປົວໄດ້. ດຽວແນະນຳກ່ອນ ອາຈານຢູ່ບ້ານ ບ້ານແກ້ງເຄິບ ເມືອງເຊໂປນ ເມືອງເຊໂປນ ແຂວງສະຫວັນນະເຂດ ແຂວງສະຫວັນນະເຂດເນາະ. ແມ່ນ. ຜູ້ໃດຢາກປິ່ນປົວກໍມາໄດ້ເນາະ. ແມ່ນ. ກໍຄືທີ່ອາຈານໃຊ້ວິທີໃນການປິ່ນປົວເນາະ ຫຼືວ່າເຄື່ອງນຳໃຊ້ ເຄື່ອງມືຂອງລາວນະ ກະ ແມ່ນ ຊິມີພະເນາະ ພະ ແລ້ວກະ ຂ້ຽວເສືອ ຂ້ຽວເສືອ. ແມ່ນ. ໂອ້ ຂ້ຽວເສືອ ແລ້ວກໍເລັບເສືອ ເລັບເສືອ. ແມ່ນ ເຮົາມີ ສົມມຸດວ່າເຮົາມີເຄື່ອງຈຸນີ້ແລ້ວ ແຕ່ເຮົາໃຊ້ງານບໍ່ໄດ້ ເຮົາຕ້ອງໃຊ້ເຄື່ອງອີກ. ເຮົາຕ້ອງເອົາພະລັງຂອງເຮົາປ້ອນໃສ່ໃນຫັ້ນ. ແມ່ນ ໜຶ່ງນີ້ເຮົາຕ້ອງໃຊ້ເຄື່ອງຢູ່ໃນຂ້ຽວເສືອ ແລ້ວກໍສອງນີ້ມົນເຮົາອີກ. ອໍ ຄັນບໍ່ມີຈຸນັ້ນ ເຮົາຊິມີຂ້ຽວເສືອ ແລ້ວເລັບເສືອມັນກໍໃຊ້ບໍ່ໄດ້. ອໍ ແຕ່ລະຄົນນີ້ແຂ້ວໝູກໍໄດ້ ແຕ່ໂດຍສະເພາະອາຈານນະ ຈັບກັບໄຜ່ນີ້ກໍຍັງໄດ້ ເຮົາມົນໃສ່ ມົນໃສ່ ມັນກໍສາມາດເປັນ ມັນກໍຊັອດໄດ້ ສາມາດເປັນເຄື່ອງອາຈານໄດ້ເລີຍ. ແມ່ນ ເປັນເຄື່ອງນຳໃຊ້ຂອງອາຈານ ເປັນ ແມ່ນ ພະລັງໄດ້ເລີຍ. ແມ່ນ ແມ່ນຫຍັງກໍແລ້ວແຕ່ທີ່ວ່າອາຈານຈັບໄວ້ໃນມື ຈັບແລ້ວກວດ ຊິເອົາຫຍັງກໍໄດ້ ຊິເອົາຈອກກໍໄດ້ ຊິເອົາຖ້ວຍກໍໄດ້ ເອົາຫຍັງກໍໄດ້ໝົດ. ເພາະວ່າເຮົາຊິຈັບກັບໄຜ່ກໍໄດ້ ມັນມີແຕ່ລະຂັ້ນຕອນ ມັນມີໝົດເລີຍຢູ່ນີ້ ມີໝົດເລີຍເນາະ. ຊິຈັບເອົາກັບໄຜ່ກໍໄດ້ ຊິເອົາຫຍັງກໍໄດ້ ນີ້ທຸກຄົນເນາະ ຂອງດີຂອງລາວກະຊິມີ ທີ່ລາວຫ້ອຍໄວ້ກະຊິມີພະ ແລ້ວກະມີ ຫຼວງພໍ່ຄູນ. ອັນນີ້ເຂົາເອີ້ນພະຫຍັງນີ້? ຫຼວງພໍ່ຄູນ ຫຼວງພໍ່ຄູນ. ແຕ່ຕຶກຜາແຍງ ເປັນຂອງພີ່ບັງບຸດ ເປັນຄົນໃຫ້. ໂອ້ ໃຜມີແລ້ວບໍ່ທຸກບໍ່ຈົນ. ສຳລັບອົງນີ້ ອົງນີ້ເຮົາເຮັດ ເຮົາຊິເຮັດກໍໄດ້ ບໍ່ເຮັດກໍໄດ້ ຢູ່ລ້າໆກໍໄດ້ ມີຄົນຮັກຄົນແພງໂຕນີ້. ອໍ ແບບຫຼວງພໍ່ຄູນ ແບບຄ້ຳຄູນ. ໂອ້ ແບບມັນຄ້ຳເຮົາໄວ້ ມັນຕ່າງເດ້. ອໍ ແບບພະແຕ່ລະອົງມັນຄືພະກັນ ແຕ່ມັນຕ່າງ. ອໍ ໂຕນີ້ ພະອົງນີ້ມັນຕ່າງ. ຊູມໃກ້ໆນີ້ທຸກຄົນ. ແມ່ນ. ອີກອົງໜຶ່ງເດ້? ອົງນີ້ແບບ ໂຕນີ້ແບບຫະນຸມານ ຫະນຸມານ ແບບເຮົາເປັນໄປ ເຮົາໄປນີ້ແບບໄປຕາມ ແບບເຮົາໄປນີ້ມັນສະບາຍໜ້ອຍໜຶ່ງ. ອໍ ມັນແບບໃຫ້ຄົນຮັກຄົນແພງ ຄືຄົນຮັກຄົນແພງ ເຮົາເດີນທາງໄປໃສມາໃສກໍຕະຫຼອດປອດໄພຈັ່ງຊີ້ນະ. ແມ່ນ. ອໍ ປະມານນີ້ເນາະ. ແບບໂຕນີ້ມັນກໍຕ່າງກັນໜຶ່ງ ໂຕນີ້ ໂຕນີ້ມັນເປັນຂອງແຕ່ບູຮານ ແຕ່ ອັນນີ້ຕັ້ງແຕ່ສະໄໝບູຮານ. ແມ່ນ ແຕ່ເປັນແຕ່ປູ່ຍ່າຕາຍາຍ ແຕ່ປູ່ຍ່າຕາຍາຍອາຈານກໍເປັນໝໍໝົດທຸກຄົນ. ອໍ ກໍຄືແບບ ຕະກູນ ຕະກູນຂອງອາຈານຈະເປັນໝໍເປົ່າເບິດເລີຍ. ແມ່ນ ເປົ່າ ໝໍເປົ່າໝົດທຸກຄົນ ເປົ່າແບບອາຈານນີ້ແຫຼະແຕ່ກີ້ນະ. ອໍ ຈົນຮອດລຸ້ນປູ່ຍ່າຕາຍາຍ ຈົນຮອດລຸ້ນພໍ່ ຈົນຮອດລຸ້ນພໍ່ ແລ້ວກໍຮອດລຸ້ນອາຈານຕອນນີ້. ແມ່ນ ພັດພໍ່ເສຍແລ້ວອາຈານສືບທອດມາຈາກພໍ່. ອໍ ຄືອາຈານຈະສືບທອດຕັ້ງແຕ່ລຸ້ນປູ່ຍ່າຕາຍາຍຂອງອາຈານເນາະ. ແມ່ນ ມັນເປັນນຳຕະກູນເຮົານະ ເປັນນຳຕະກູນ. ແມ່ນໆໆ ລຸ້ນນີ້ມັນ ແລ້ວນີ້ກໍມັນເປັນແຕ່ຄວາມເຊື່ອຂອງບຸກຄົນເນາະ. ມັນແຕ່ກີ້ນີ້ເຂົາໄປສົງເຄາະສົງຄາມ ມັນຊິຍິງບໍ່ເຂົ້າ ໂຕນີ້ນະ. ໂຕນີ້ມັນຊິຍິງບໍ່ເຂົ້າ. ອໍ ໄດ້ຍິນວ່າອາຈານວ່າມີຄົນຢາກຖາມຊື້ວ່າຈັກລ້ານເກາະ? ເຂົາໃຫ້ລະ 100 ລ້ານ ແຕ່ບໍ່ໄດ້ຂາຍ. ອັນນີ້ເຂົາໃຫ້ 100 ລ້ານກີບ. ແມ່ນ ແຕ່ວ່າບໍ່ໄດ້ຂາຍແມ່ນບໍ່? ບໍ່ໄດ້ຂາຍ ມັນເປັນຂອງປູ່ຍ່າຕາຍາຍ ເຮົາຈະຂາຍບໍ່ໄດ້ເນາະ. ຂາຍບໍ່ໄດ້ ໂຕນີ້ນະ ເປັນຂອງຕະກູນ. ແມ່ນໆໆໆ ປັກຮັກສາ. ເອົ້າ ບໍ່ແມ່ນລູກສິດໂທຫາແລ້ວບໍ່ອາຈານ? ຮັບກ່ອນຕິ. ແມ່ນ ເພາະວ່າເຂົາຈະມາປົງຂາຍ. ອໍ ເຂົາຊິມາປົງຂາຍ ເຂົາຖ່າຍຢູ່ເຮືອນຄົນເຈັບ ເຂົາມາປົງຂາຍ. ອໍ ຄືຕອນນີ້ ເຂົາປົວດີແລ້ວ ເຂົາຊິມາປົງຂາຍນີ້. ປົງຂາຍແລ້ວເຮັດໝູ ເຮັດໝູເຮັດໄກ່ນີ້ຊິປົງຂາຍ. ອໍ ເຂົ້າໃຈ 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 ຕາມຮີດຕາມຄອງເຮົານະ. ກໍຄື ຄັນວ່າປົວດີແລ້ວເຂົາຊິມາປົງຂາຍ. ຖ້າປົວດີກໍມາປົງຂາຍຊີ້ນະທຸກຄົນ. ນີ້ທຸກຄົນ ເບິ່ງເນາະ ດຽວ ກໍຄືລາວມາຫຼິ້ນນຳບ່າວໄທບ້ານນອກເນາະ ຫຼືວ່າລາເອກແຕ່ເຊົ້າເນາະ ເພິ່ນວ່າ FC ອາຈານເດີນີ້ເດີ ເພິ່ນວ່າຢາກມາຟັງເພງບຣູເນາະ ໃຫ້ແຣັບພາສາບຣູໃຫ້ຟັງເນາະ ແຣັບໃຫ້ລາວແລ້ວເນາະ ຊັອດໜຶ່ງເນາະ ແຕ່ເຊົ້າເລີຍ ຍັງຫາກະຕື່ນນອນເນາະທຸກຄົນເນາະ. ໂອ້ຍ ເພິ່ນວ່າເຫັນຕະຫຼອດໃນຕິກຕັອກ ແຕ່ວ່າບໍ່ຮູ້ຈັກບ້ານເນາະ ກໍຄືໄທບ້ານນອກ ລາເອກກໍເຫັນລາວຕະຫຼອດ ແຕ່ວ່າກໍບໍ່ຮູ້ຈັກບ້ານຄືກັນວ່າລາວຢູ່ໃສ. ມື້ນີ້ຊິໄດ້ພົບພໍ້ ມື້ນີ້ໄດ້ພົບພໍ້ກັນ ແລ້ວກໍອາຈານໄດ້ຊື້ເປັດມາໂຕໜຶ່ງເນາະ ມາສູ່ກິນ. ແມ່ນ ໂອ້ ແທນທີ່ລູກສິດຈະຊື້ໃຫ້ອາຈານກິນ ວັນນີ້ອາຈານຊື້ໃຫ້ລູກສິດກິນ ພີ່ນ້ອງເອີຍ. ນີ້ເນາະ ລາວບໍ່ທຳມະດາເດີທຸກຄົນເດີ ລາວຈະຮັບປົວເນາະ. ອັນນີ້ທີ່ອາຈານເວົ້າມາກະເປັນຄວາມເຊື່ອຂອງບຸກຄົນເນາະ. ແມ່ນ ສຳລັບຜູ້ໃດທີ່ເຊື່ອໃນດ້ານນີ້ ແມ່ນ ກະມາປິ່ນປົວທາງອາຈານໄດ້. ແມ່ນ ແຕ່ຖ້າສຳລັບຜູ້ໃດບໍ່ເຊື່ອກະບໍ່ຕ້ອງໄປຫຍຸ້ງ ແມ່ນ ໄປປົວທາງອື່ນເນາະ. ບໍ່ຕ້ອງມາເບິ່ງກໍໄດ້ ບໍ່ຕ້ອງມາເບິ່ງກໍໄດ້ ເລື່ອນຜ່ານເລີຍ ບໍ່ຕ້ອງໄປຄອມເມັນວ່າ ຂີ້ໂມ້ຈັ່ງຊັ້ນຈັ່ງຊີ້ ແມ່ນໆ ອັນນີ້ບໍ່ຄວນເວົ້າເລີຍເນາະ ແມ່ນ ບໍ່ຄວນລົບຫຼູ່ ຖ້າ ອັນນີ້ເຫຼືອແຕ່ຄວາມເຊື່ອຂອງບຸກຄົນ ຄວາມເຊື່ອຂອງບຸກຄົນ ຖ້າເຈົ້າເຊື່ອທາງວິທະຍາສາດ ເຈົ້າກໍໄປທາງພຸ້ນເນາະ ແມ່ນ ອໍ ສ່ວນຫຼາຍນີ້ ໜຶ່ງ ຊິບໍ່ເຊື່ອເຮົານີ້ ແບບເຂົາຊິດ່າແບບຂີ້ໂມ້ ຂີ້ໂມ້ ໜຶ່ງນີ້ ເຢຊູ ເພາະວ່າເຂົາມີເປັນຜີຂອງເຂົາແລ້ວເດ້ ເຂົາກໍເຊື່ອໃນເລື່ອງຂອງເຂົາ ແມ່ນ ກໍບໍ່ຕິເຂົາເນາະ ບໍ່ຕິເຂົາ ຮີດເຂົາ ຮີດໃຜຮີດມັນ ແມ່ນ ສອງນີ້ເປັນພວກພຸດ ພວກພຸດນີ້ມັນຊິເຊື່ອໜ້ອຍໜຶ່ງ ເພາະວ່າອາຈານມາປົວນີ້ກໍຫຼາຍເລີຍ ເພາະວ່າມັນມີຮອດຫຼວງພໍ່ ຄູບາອາຈານເຂົາມາເປັນມາປົວນີ້ຫຼາຍ ຕົວນີ້ມັນຫຼາຍ ຕົວນີ້ເນາະ ຫຼວງພໍ່ເຂົາມາເປັນມາປົວຫຼາຍບ່ອນໜຶ່ງ ແຕ່ສ່ວນຫຼາຍນີ້ເຂົາມັກດ່ານີ້ ສ່ວນຫຼາຍເປັນພວກເຢຊູ ເປັນພວກເຢຊູບໍ່? ແມ່ນ ເຢຊູກໍມີເດ້ ເຂົາມາທັກມາຫາອາຈານນີ້ ປົວໄດ້ບໍ່ອາຈານເນາະ ແຕ່ສຳລັບອາຈານເນາະ ຫຼືວ່າເຈົ້າເຈັບມາຫຼາຍປີ ເຈົ້າເຂົ້າເຢຊູກໍເປັນປົວມາກໍບໍ່ດີບໍ່ເຊົາ ມັນມີຫຼາຍຄົນຖາມຫຼາຍຕົວນີ້ນະ ແຕ່ວ່າອາຈານເລີຍຊິວ່າ ຂ້ານ້ອຍນີ້ເຂົ້າເຢຊູແລ້ວກໍບໍ່ດີບໍ່ເຊົາ ຢາກມາເປັນມາປົວນຳອາຈານນີ້ໄດ້ ໄດ້ ປົວໄດ້ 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 ເຈົ້າຊິເຂົ້າເຢຊູກໍບໍ່ຢ້ານ ອາຈານຊິປັດອອກ ແລ້ວກໍປົວໃຫ້ເຈົ້າໄດ້ດີ ແລະຄົນທີ່ໄຂ້ນັ້ນ ຖ້າດີຕ້ອງອອກເຢຊູຫຼືບໍ່ ຫຼືວ່າຍັງເຂົ້າເຢຊູຕໍ່ກໍໄດ້? ເຂົ້າເຢຊູຕໍ່ກໍໄດ້ ຊິອອກກໍໄດ້ ແລ້ວແຕ່ເຈົ້າ ແລ້ວແຕ່ເຈົ້າເນາະ ຄື ສົມມຸດວ່າເຈົ້າປົວດີແລ້ວ ອາຈານເອີຍ ຂ້ອຍຊິອອກແຕ່ເຢຊູ ອອກແຕ່ເຢຊູຄຣິດ ມາຢູ່ນຳ ເປັນລູກສິດລູກລຽງອາຈານແລ້ວໄດ້ບໍ່? ໄດ້ ໄດ້ເນາະ ໄດ້ ສົມມຸດວ່າເຈົ້າບໍ່ຢາກ ອາຈານເອີຍ ຂ້ອຍມາປົວນຳເຈົ້າຊື່ໆນີ້ ຮີດຄອງສອງປະການຂອງເຈົ້າ ຂ້ອຍເສຍໃຫ້ ແຕ່ວ່າຂ້ອຍຢາກຢູ່ໃນຜີຂ້ອຍຄືເກົ່ານະ ຢູ່ໃນເຢຊູຄຣິດນີ້ນະ ໄດ້ ໄດ້ເນາະ ມັນມີຄົນຖາມຫຼາຍຕົວນີ້ນະ ຢ່າງເຂົາກໍຖາມວ່າ ອາຈານເອີຍ ຂ້ານ້ອຍນີ້ເຂົ້າເຢຊູແລ້ວກໍບໍ່ດີບໍ່ເຊົາ ຢາກມາເປັນນຳປົວນີ້ ມື້ນີ້ອາຈານຊິຕອບໃຫ້ຟັງແບບຕົງໆເລີຍ ໄດ້ ອໍ ໄດ້ເນາະ ໄດ້ ເອົາ ທຸກຄົນຟັງເອົາເນາະ ສຳລັບຜູ້ໃດທີ່ຍັງເຈັບໄຂ້ຢູ່ເນາະ ຫຼືວ່າເຊື່ອໃນທາງທີ່ໄສຍະສາດເນາະທຸກຄົນ ກະມາຫາປິ່ນປົວລາວໄດ້ ຄືລາວນະ ລາວຈະບອກວ່າ ຄືຮັບປິ່ນປົວໃນທົ່ວປະເທດລາວເລີຍ ທົ່ວປະເທດລາວ ປະເທດໃດມາກໍປົວໄດ້ໝົດ ຮັບປົວເບິດເລີຍ ຮັບປົວໝົດເລີຍ ທົ່ວປະເທດ ໂອ້ ສະແດງວ່າຕຶງສຸດເດ້ທຸກຄົນເລີຍເນາະ ໂອ້ ບໍ່ທຳມະດາ ບໍ່ທຳມະດາເດີ ໃຜເຫັນລາວກະຢາກເປັນລູກສິດລາວກະທັກຫາລາວໄດ້ທຸກຄົນເນາະ ໄດ້ ແຕ່ຕອນນີ້ອາຈານຍັງບໍ່ທັນໄດ້ຮັບສອນກ່ຽວກັບປິ່ນປົວເນາະ ຍັງບໍ່ທັນຮັບສອນໃຜເທື່ອເນາະ ແມ່ນ ຖ້າຄົບ 3 ປີຈຶ່ງສອນໄດ້ ຖ້າຄົບ 3 ປີນີ້ ໃຜຢາກເປັນລູກສິດ ຢາກມາຮຽນຮູ້ນຳອາຈານກະມາໄດ້ ແມ່ນ ອໍ ອາຈານຈະສອນເຕັມທີ່ຂອງອາຈານແບບ ແມ່ນ ທີ່ສຸດເລີຍ ໃຫ້ເຈົ້າເປັນປົວໄດ້ເລີຍເນາະ ຄັນວ່າເຈົ້າຢາກຮຽນແບບ ອາຈານເອີຍ ຂ້ານ້ອຍນີ້ຢາກຮຽນແບບເປົ່ານີ້ ຈອດແຂນຈອດຂານີ້ ແບບບາງຄົນນີ້ລົດລົ້ມແຂນຫັກຂາຫັກນີ້ ຂ້ານ້ອຍຢາກຮຽນມາ ຮຽນນຳອາຈານ ຕອນນີ້ສອນໄດ້ໂຕນີ້ ໂຕນີ້ໃຜຢາກຮຽນໂຕນີ້ສອນໄດ້ ໂຕນີ້ອາຈານກໍປົວໄດ້ແມ່ນບໍ່? ໂຕທີ່ແຂນຫັກຂາຫັກ ເກີດອຸບັດຕິເຫດຊີ້ ແມ່ນ ປົວໄດ້ ໄດ້ເນາະ ຂາຫັກແຂນຫັກມາຈອດນີ້ບໍ່ເກີນທິດ ເຈົ້າຍ່າງໄດ້ຄືເກົ່າ ອໍ ຍ່າງໄດ້ຄືເກົ່າເລີຍ ແມ່ນ ໂດຍທີ່ວ່າບໍ່ໄດ້ໃສ່ເຫຼັກແມ່ນບໍ່? ແມ່ນ ບໍ່ໄດ້ໃສ່ເຫຼັກ ບໍ່ໄດ້ໃສ່ ບໍ່ຕ້ອງໃສ່ເຫຼັກເລີຍ ບໍ່ຕ້ອງໃສ່ເຢາະໃສ່ຢາ ເປົ່າໂດຍສະເພາະເລີຍ ອໍ ໃສ່ມົນໂດຍສະເພາະ ອັນນີ້ຄືມາຈາກພະລັງໃຈ ພະລັງຈິດອີ່ຫຼີທຸກຄົນເນາະ ມາຈາກມົນຄາຖາເຂົາ ມົນຄາຖາເນາະ ອໍ ແບບຫັກແຂນຫັກຂານີ້ ຫັກແຂນອັນນີ້ເລີຍ ເຮົາດຶງຄືນແລ້ວກໍຈອດຄືນໄດ້ຄືເກົ່າ ໂອ້ ເພາະວ່າອາຈານຄືກັນ ຕະກີ້ນີ້ເຄີຍຫັກອັນນີ້ເລີຍ ແຕ່ວ່າດຶງຄືນນີ້ ພໍ່ອາຈານເປັນຄົນຈອດເອງ ຈອດເອງ ຄືເກົ່າເລີຍ ປົກກະຕິ ບໍ່ມີໂຄງ ບໍ່ມີຫຍັງນີ້ ໂຄງກໍບໍ່ມີນີ້ ປົກກະຕິເລີຍ ເຫັນບໍ່? ອໍ ປົກກະຕິເລີຍ ອໍ ບໍ່ທຳມະດາເດີທຸກຄົນເດີ ເອົ້າ ພີ່ນ້ອງໄທບ້ານນອກກະຢາກເປັນລູກສິດອາຈານຢູ່ເນາະ ບັດນີ້ເນາະ ຄັນວ່າໃຜນີ້ຖືກຫວານເນາະ ຖືກຫວານ ຖືກໂຊເນາະໂຊນ້ອຍນີ້ ແບບຊິມາເປົ່າໃຫ້ມັນວະ ແບບ ຄືເວົ້າງ່າຍນະ ແບບວ່າຖືກຢານະ ແບບບາງຄົນເຂົາເອີ້ນໂຊນ້ອຍເນາະ ແມ່ນ ແຕ່ ບາງຄົນເຂົາເອີ້ນຫວານນີ້ ເຂົາຖືກແມ່ນບໍ່? ແມ່ນ ແບບວ່າຊິມາເປົ່ານີ້ກໍໄດ້ ໄດ້ເນາະ ໄດ້ ອໍ ຄັນໃຜຖືກປະເພດນີ້ນີ້ ໃສ່ສະໂລມນີ້ ມັນຊິຕາຍໄວ ມັນບໍ່ຖືກ ຖ້າຄົນຖືກຂອງນີ້ ເຮົາໃສ່ສະໂລມນີ້ຄື ມັນຊິຕາຍໄວ ຕາຍໄວເລີຍ ແມ່ນ ອໍ ເພາະວ່າສະໂລມກັບເຄື່ອງເຂົາຊິບໍ່ຖືກກັນ ສະໂລມມັນເປັນປົວປະເພດຮາກຢາ ມັນຕ່າງກັນນະ ແບບພະຍາດ ກ່ອນໂດນຂອງນີ້ ເຈົ້າບໍ່ໃສ່ກະໂລມ ສະໂລມກໍໄດ້ ສະໂລມນີ້ເຮົາ ມັນແຮງຊິໜັກ ເຮົາເປັນຫວັດເປັນໄຂ້ນີ້ໃສ່ໄດ້ເນາະ ໄດ້ ອໍ ຄັນວ່າເຮົາຖືກເຄື່ອງນີ້ ເຮົາໃສ່ສະໂລມນີ້ ມັນຊິແຮງໜັກ ມັນຊິຫາຍໃຈຝືດ ອໍ ຄີຍໄປຖືກເຄື່ອງ ແລ້ວກໍໃສ່ສະໂລງ ມັນເປັນໜັກ. ອາຈານເຄີຍມີລູກສິດທີ່ໄກທີ່ສຸດບໍ່ ທີ່ມາປົວນຳອາຈານ ມີບໍ່? ມີ. ສຳລັບໄກທີ່ສຸດສຳລັບອາຈານແມ່ນບ້ານໃດທາງໃດ? ຊຳເໜືອ. ຊຳເໜືອ. ໂອ້ ຊຳເໜືອ ເຂົາຂີ່ລົດໄຟມາໄອ້ພຸ້ນນະ. ຂີ່ລົດໄຟມາ. ແມ່ນ. ລົດໄຟລາວຈີນ. ແມ່ນ. ມາຮອດເຊໂປນ. ແມ່ນ. ໂອ້ ເຂົາມາຈັກ 2 ມື້ບໍ່ 2 ມື້ 2 ຄືນນີ້ແຫຼະ ເຂົາຊິມາຮອດ. ເປັນໃດຕອນນີ້ຄັບ ທາງເຮົາດີແລ້ວ? ດີແລ້ວ. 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 ໂອ້ ສຸດຍອດເນາະອາຈານເນາະ ທຸກຄົນເນາະ ບໍ່ທຳມະດາເນາະ. ດຽວເຮົາກະຊິຖາມອາຈານອີກເລື່ອງໜຶ່ງເນາະ ກະຄືລາວເວົ້າ ລາວວ່າລາວມີສະເໜ່ພ້ອມເດີທຸກຄົນເດີ. ໃຜຢາກມາຮຽນວິຊາສະເໜ່ກະທີ່ລາວເວົ້າວ່າໄປລົມຜູ້ສາວນີ້ ຖ້າຜູ້ສາວຄົນໃດງາມໆນີ້ ຜູ້ສາວມັກວາງສະເໜ່ໃສ່ເລີຍ. ສະເໜ່ນີ້ ບາງຄົນນີ້ເຂົາທັກຫາອາຈານນີ້ ສະເໜ່ນີ້ ບາງຄົນຢາກໃຫ້ໃສ່ໃນກະທາກະມີ. ເອີ ກະຄືເຮົາໃສ່ໃນກະທາກະມີ. ແມ່ນ ກະທາໂຕນີ້ ກະ ແຕ່ວ່າກະທາໂຕນີ້ມັນຍັງແຕ່ 3 ເຊັນ ຖ້າ 3 ເດືອນມັນຈຶ່ງໄດ້ ເພາະວ່າກະທາໂຕນີ້ອາຈານບໍ່ໄດ້ເຮັດເດ້. ພຽງບົດເປັນຄົນເຮັດກະທາ. ອໍ ກະທານີ້ພຽງບົດເປັນຄົນເຮັດ ອາຈານບໍ່ໄດ້ເຮັດກະທາ. ອໍ ນີ້ກະທາໂຕນີ້ 3 ເດືອນໄດ້ເທື່ອໜຶ່ງ ໂຕນີ້. ແມ່ນ ເພາະວ່າເຂົາເຮັດແລ້ວ ເຂົາເຮັດແລ້ວມາຮອດອາຈານນີ້ ບາງຄົນກໍທັກຫາ ເອີ ອາຈານຢາກໄດ້ແບບນີ້ມາ ອາຈານກໍເອົາເຄື່ອງມາເພີ່ມ. ອາຈານຈະເອົາເຄື່ອງຂອງອາຈານເພີ່ມໃສ່ອີກ. ອົບເພີ່ມ. ອົບເພີ່ມ. ເອີ ບາງຄົນກໍມັກແນວນີ້ ບາງຄົນກໍມັກແນວນີ້ ແລ້ວແຕ່ບຸກຄົນມັກ. ອໍ ມັນເປັນແບບນັ້ນເດ້. ຄືອາຈານຈະເຮັດຂາຍບໍ່ໂຕນີ້ ຫຼືວ່າບໍ່ໄດ້ຂາຍເລີຍ? ແມ່ນ ເຮັດຂາຍ. ເຮັດຂາຍ. ແມ່ນ. ອັນນີ້ຄືເສັ້ນໜຶ່ງນີ້ເທົ່າໃດນີ້? ເສັ້ນໜຶ່ງນີ້ 250,000. 250,000. ແມ່ນ. ໂອ້ ຄືຖືກແທ້ບັດນີ້. ໂອ້ຍ ຊິໄດ້ເມຍຫຼາຍບັດນີ້ບໍ່ ບັດນີ້ພີ່ນ້ອງເອີຍ. ມາເອົານຳອາຈານນີ້ແຫຼະບັດນີ້. ເສັ້ນໜຶ່ງນີ້ 250,000 ເດີ ກະທານີ້ເດີ. ສົນໃຈນີ້ທັກມາໄດ້. ສົນໃຈທັກມາໄດ້ແມ່ນບໍ່ນີ້? ແບບແມ່ນ ເຮົາຢາກໄດ້ແບບລຸ້ນແບບກັນຜີປອບກໍໄດ້. ເອີ ໄດ້ໝົດ. ແມ່ນ ເຮົາຊິກັນຜີສາງນາງໄມ້ກໍໄດ້ ແບບເຮົາຢາກໄດ້ຊື້ເຄາະຊື້ຄານນີ້ທັກມາໄດ້. ອໍ ແບບແຕ່ລະຄົນມັນຈະໄດ້ແບບຕ່າງກັນ. ຕ່າງກັນເນາະ. ແມ່ນ ບາງຄົນ ຜູ້ໜຶ່ງຢາກໄດ້ແນວໜຶ່ງ ຜູ້ໜຶ່ງຢາກໄດ້ແນວໜຶ່ງເນາະ. ແມ່ນ. ແຕ່ວ່າຕ້ອງບອກກ່ອນ ເອີ ອາຈານ ຂ້ານ້ອຍຢາກໄດ້ກະທານີ້ ແບບນີ້ຄືກັນ ແຕ່ວ່າຢາກໄດ້ແບບລຸ້ນນີ້. ລຸ້ນແບບຊື້ຂາຍແມ່ນບໍ່? ຊື້ຂາຍໃຫ້ໝານ. ແມ່ນ. ຢາກໄດ້ລຸ້ນນັ້ນ. ບາງຄົນນີ້ ເອີ ແບບມັກລຸ້ນເລກ. ເອົາຕາມລຸ້ນເລກ ໃຫ້ຖືກເລກ. ແມ່ນ. ບາງຄົນນີ້ມັກລຸ້ນສະເໜ່. ກໍໃສ່ຕາມນັ້ນ. ຄັນວ່າ ກໍບາງຄົນມັກລຸ້ນສະເໜ່ ເຮົາຊິໃສ່ນ້ຳມັນພາຍໄປໃຫ້. ອໍ ແລ້ວກໍໃສ່ເຊິ່ງຮົ່ມ ເຮົາເຮັດໄວ້ຮຽບຮ້ອຍແລ້ວ ຊິມົນໆ ອົບໄວ້ນີ້ 3 ມື້ 3 ຄືນ ແລ້ວຊິປ່ອຍໃຫ້ເຂົາ. ອໍ ປະມານນັ້ນເນາະທຸກຄົນເນາະ. ໂອ້ ທີ່ອາຈານເລົ່າມານີ້ກະສຸດຍອດເນາະທຸກຄົນ. ໄທບ້ານນອກລາເອັກຫາກໍເຄີຍເຫັນເນາະ ເພາະວ່າທີ່ຜ່ານມາມັນກໍບໍ່ຄ່ອຍມີເດ້ທຸກຄົນ ທີ່ຄົນຈະຮັບປິ່ນປົວ ແມ່ນ ຄົນໄຂ້ຈັ່ງຊີ້ ເປັນພວກແບບບູຮານ ແບບສ່ວນຫຼາຍມັນບໍ່ຄ່ອຍມີແລ້ວ ແບບບູຮານນີ້ ເຂົາຊິຕາຍໝົດແລ້ວ ຜູ້ເຖົ້າຜູ້ແກ່. ຄືອາຈານຈະບໍ່ແມ່ນໝໍທຽມແມ່ນບໍ່? ບໍ່ແມ່ນ ທຽມກໍມີອາຈານ. ທຽມກໍມີ. ແມ່ນ ຜີບົດກໍມີ. ຜີໝໍກໍມີ. ນີ້ ມັນມີອາຈານຖືຢູ່ສາມຜີ. ຄືອາຈານລ້ຽງຈັກຜີກໍຕອນນີ້? ສາມຜີ. ສາມຜີເນາະ. ແມ່ນ ໜຶ່ງນີ້ຜີພຸດ. ຜີພຸດ. ສອງນີ້ຜີບຸດ. ສາມນີ້ຜີໝໍ. ສີ່ ສີ່ນີ້ບໍ່ ບໍ່ມີ. ສີ່ນີ້ຖືຜີເຮົາທຳມະດານີ້. ຖືຜີທຳມະດານີ້. ແມ່ນ. ອໍ ເພາະວ່າອາຈານເຮັດໄປສາມຊັ້ນເດ້. ອໍ ຊັ້ນໜຶ່ງນີ້ໝາກໄມ້ເກົ້າຢ່າງ. ຊັ້ນທີສອງນີ້ໄກ່ສອງໂຕ. ຊັ້ນທີສາມນີ້ໝູໂຕໜຶ່ງ. ຮີດແຕ່ລະຮີດແຕ່ລະຜີມັນຊິຕ່າງກັນ. ແຕ່ລະກັນ. ແມ່ນ. ແຕ່ລະຮີດມັນຕ່າງກັນເນາະ. ແມ່ນ ຜີພຸດນີ້ເຂົາຊິບໍ່ກິນໝູ ເຂົາຊິບໍ່ກິນໄກ່ ມີແຕ່ນ້ຳສົ້ມປ໋ອງໜຶ່ງກັບໝາກໄມ້ເກົ້າຢ່າງ. ຄັນວ່າເວົ້າເລື່ອງຜີບຸດນີ້ ເຫຼົ້າສອງແກ້ວ ໄກ່ສອງໂຕ. ຜີໝໍນີ້ກໍໝູໂຕໜຶ່ງ ເຫຼົ້າສີ່ແກ້ວ. ຄັນບາງຄົນນີ້ຖືບໍ່ໄດ້ນີ້ ມັນຊິເຮັດເຈົ້າຂອງ. ມັນຊິເຮັດເຈົ້າຂອງເລີຍແມ່ນບໍ່? ແມ່ນ. ໂອ້ ແຕ່ວ່າຄັນເຮົາເກັ່ງແລ້ວ ເຮົາເກັ່ງແລ້ວ ເຮົາຊິບໍ່ໄດ້ຄະລຳຫຍັງເລີຍ. ອໍ ຄັນເຮົາເກັ່ງ ເຮົາເປັນປົວມະນຸດມະນານີ້ ເຮົາໂພດຄົນຫຼາຍດີນີ້ ມັນຊິບໍ່ເຮັດເຮົາ ເພາະວ່າເຂົາໄດ້ກິນໝູກິນໄກ່ມາຕະຫຼອດເດ້. ເປັນແນວນັ້ນ. ໂອ້ ເປັນແນວນັ້ນເນາະທຸກຄົນເນາະ. ທຸກຄົນ ຕອນນີ້ໄທບ້ານນອກລາເອັກກະໄດ້ຮຽນຮູ້ນຳອາຈານ ກະສຳລັບມື້ນີ້ເນາະ ກະໄດ້ຮູ້ຈັກກ່ຽວກັບການປິ່ນປົວ ກ່ຽວກັບວິທີການປິ່ນປົວຂອງເພິ່ນ ຫຼືວ່າເພິ່ນເດີນທາງໄປນັ້ນໄປນີ້ ໄປຮັບປິ່ນປົວເນາະທຸກຄົນເນາະ. ກະໄດ້ຮູ້ຈັກ ໄດ້ຮຽນຮູ້ນຳເພິ່ນເນາະ. ມື້ນີ້ເພິ່ນກະມາຫາຫຼິ້ນນຳເນາະທຸກຄົນເນາະ. ກະບໍ່ໄດ້ຊື້ຫຍັງໃຫ້ເພິ່ນກິນເນາະ ເພິ່ນຊື້ອັນເປັດໃຫ້ເຮົາກິນນີ້ເນາະ ຄວາມໃຈດີຂອງເພິ່ນເນາະມື້ນີ້ເນາະ. ມື້ນີ້ກໍໄດ້ກິນເຂົ້ານຳອາຈານແລ້ວທຸກຄົນເນາະ. ອັນນີ້ກໍບໍ່ແມ່ນເຮືອນໄທບ້ານນອກເດີ ເຮືອນໄທບ້ານນອກລາເອັກແມ່ນຢູ່ໃນເນາະ ເປັນເຮືອນຫຼັງໃຫຍ່ໂພດເນາະ ກໍເລີຍບໍ່ພາອາຈານມາຫຼິ້ນນຳເນາະ. ເຮືອນຫຼັງໃຫຍ່ໂພດ ຍັງບໍ່ມີໝ່ອງຢູ່ທຸກຄົນ. ດຽວເຮົາພັກຜ່ອນຄາວດຽວເນາະ ຈະພາມາເບິ່ງທຸກຄົນ. ຕອນນີ້ກໍຄືບ່າວໂກ້ຍກຳລັງຄົວເປັດເນາະ ສູ່ອາຈານກິນເນາະ ທຸກຄົນເນາະ ກັບສາວນ້ຳເນາະ. ດຽວຈັກໜ້ອຍຖ່າຍໃຫ້ພີ່ນ້ອງເບິ່ງເນາະ. ດຽວຖາມອາຈານອີກຄັ້ງເນາະ ຄືອາຈານລາວບອກວ່າ ຖ້າຄົນທີ່ບໍ່ດີເນາະ ຄືແບບຄົນທີ່ເປັນຜີປອບຜີຫຍັງນີ້ ຈະເຫັນອາຈານຈະຫຼົບຊ້າຍຫຼົບຂວາ ຈະເປັນຄົນຂີ້ອາຍເລີຍ. ແມ່ນ. ຄືອາຈານຈະສຳຜັດໄດ້ເລີຍວ່າ ຜູ້ນີ້ເປັນຈັ່ງຊີ້ ຜູ້ນັ້ນເປັນຈັ່ງຊັ້ນ. ແມ່ນ. ຮູ້ເລີຍເນາະ. ສຳຜັດໄດ້ ແຕ່ວ່າເຮົາເວົ້າຫຍັງບໍ່ໄດ້. ເຮົາຈະເວົ້າບໍ່ໄດ້ແມ່ນບໍ່? ແມ່ນ ເຮົາຈະຢູ່ຊື່ໆ. ເຮົາກໍເບິ່ງເຂົາເຈົ້າໄປຊື່ໆເນາະ. ແມ່ນ ເຂົາຊິເປັນຫຍັງກໍເລື່ອງຂອງເຂົາ. ຢ່າໄປສົນກັບເຂົາ. ທີ່ແທ້ຜູ້ເປັນເຂົາຮູ້ແລ້ວວ່າເຮົາຊິເກັ່ງກວ່າເຂົາຢູ່ແລ້ວ. ເຂົາຈະຮູ້ເຮົາເລີຍເນາະ. ແມ່ນ. ອໍ ຂະໜາດເຮົາຍ່າງໄປກາຍນີ້ ເຂົາເຫັນລົດມາຢູ່ພຸ້ນແລ້ວ ເຫັນເຮົາໂຕເຮົາ ເຂົາຊິແນມມາເຫັນຢູ່ແລ້ວ. ເຂົາອາດຈະໄປກ່ອນແລ້ວ ເຂົາປົບໄປແລ້ວ. ແມ່ນ ເຂົາຊິຮູ້ແລ້ວ. ອໍ ເຂົາຊິຮູ້ແລ້ວວ່າເຮົາເປັນຫຍັງ ເຮົາຊິເໜືອເຂົາ ເຂົາຊິຮູ້ຢູ່ແລ້ວວ່າເຮົາວ່າ ໂອ້ ໝໍຜູ້ນີ້ຄືຊິເກັ່ງ ວ່າຊິປາບເຮົາໄດ້ ເຂົາຊິຮູ້ແລ້ວ ເຂົາຊິປົບເຮົາແລ້ວ. ຖ້າເວົ້າເລື່ອງຜີປອບນີ້ ຊິເກັ່ງສ່ຳໃດກໍອາຈານກໍບໍ່ເຄີຍຢ້ານແມ່ນບໍ່? ມັນຊິເກັ່ງແນວໃດກໍຖືວ່າຜີປອບຍັງຄ້ຳ. ບໍ່ຊິເກັ່ງແນວໃດ ມັນຊິເຮັດຊິໃສ່ຫຍັງກໍຢ່າ ກໍເປັນຜີປອບຫັ້ນແຫຼະ ຊິເກັ່ງແນວໃດຜີປອບ. ມັນຊິເຮັດສູດໃດກໍ ມັນກໍຍັງເປັນຄືເກົ່າເນາະ. ແມ່ນ ມັນຊິເປັນຜີປອບ ຜີປອບຄືເກົ່າ. ມັນຈະສູ້ເຮົາບໍ່ໄດ້ເລີຍ. ແມ່ນ ຜີໝໍມັນຊິຕ່າງ. ຜີໝໍມັນຍັງມີເຄື່ອງແກ້ເຄື່ອງຫຍັງຂອງມັນຫຼາຍຢ່າງບໍ່? ຜີໝໍນີ້ມັນສ່ວນຫຼາຍມັນເຮັດ ມັນຊິບໍ່ອອກປາກ ມັນສ່ວນຫຼາຍມັນເຮັດ ມັນໃຊ້ແຕ່ຂອງ. ມັນໃຊ້ຂອງແລ້ວກໍແລ້ວເລີຍມັນ. ແມ່ນ ມັນປາກ ແບບໃຜເກັ່ງກໍເທາະໄດ້ກໍໄດ້ ໃຜເທາະບໍ່ໄດ້ກໍແລ້ວແຕ່ ຜີໝໍມັນຕ່າງ. ມັນຈະຝັງຢູ່ໃນຫັ້ນຕະຫຼອດຊີວິດເຈົ້າເລີຍ. ແມ່ນ ຄັນແຕ່ມັນຕະຫຼອດຊີວິດເດ້ ແລ້ວແຕ່ມັນໃຊ້ເດ້ ບາງ ຄັນມັນໃຊ້ໜັກ ມັນຈະຊິຢູ່ບໍ່ເກີນ 3 ເດືອນ. ຕອນເຂົາໃຊ້ນີ້ ຜີໝໍເຮັດນີ້ ໃສ່ໜັງບໍ່ ໃສ່ຫຍັງນີ້ ຊ້ຳປະມານເດືອນໜຶ່ງ 2 ເດືອນ ເຈົ້າຊິບໍ່ຮູ້ສຶກຫຍັງເລີຍ. 3 ເດືອນຂຶ້ນໄປແລ້ວ ເຈົ້າຊິຮູ້ສຶກໃນຕົນໃນໂຕ ແບບມັນຊິຂຶ້ນ ແບບມັນຊິຫາຍໃຈຜືດ ມັນຊິຂຶ້ນຕາມຕົນຕາມໂຕ. ອໍ ເປັນແນວນັ້ນເນາະ. ເປັນແນວນັ້ນ. ກໍມີຫຼາຍຄົນຖາມເນາະ ວ່າອາຈານນີ້ປົວຄົນໄດ້ບໍ່? ເຮັດໄດ້ຄືກັນບໍ່? ເຮັດນີ້ໄດ້. ຄືອາຈານຈະເຮັດໄດ້? ເຮັດໄດ້ ຄັນວ່າຊິເຮັດຄົນນີ້ເຮັດໄດ້. ແຕ່ວ່າເລື່ອງເຮັດຄົນນີ້ ໝາຍເຖິງວ່າຄົນທີ່ແບບ ທີ່ວ່າເວົ້າ ເຮັດບໍ່ດີກັບເຮົາບໍ່? ເຮັດຊົ່ວກັບເຮົາບໍ່? ຫຼືວ່າເຮົາຈະເຮັດໄປທົ່ວທີບ? ບໍ່. ຫຼືວ່າຈັ່ງໃດ? ບໍ່ ຜີໝໍນີ້ຄັນເຮົາແບບ ເຂົາເຮັດໃສ່ເຮົາກ່ອນ ແບບວ່າ ຜູ້ດີຊີ້ໜ້າຊີ້ນັ້ນນີ້ນີ້. ເວົ້າເຮົາຈັ່ງຊັ້ນຈັ່ງຊີ້ເນາະ. ແມ່ນ. ເຮົາກໍສາມາດເຮັດໄດ້ ແມ່ນບໍ່? ເຮັດໄດ້ ບໍ່ບາບ. ບໍ່ບາບ ແຕ່ຖ້າຄົນຢູ່ຊື່ໆນີ້ ເຮົາຈະມາເຮັດເຂົາເຈົ້າ ມັນກໍຈະເປັນບາບກຳ. ເປັນບາບ ແຕ່ວ່າເຮັດໄດ້ບໍ່ ເຮັດໄດ້ ແຕ່ມັນຊິເປັນບາບ. ເປັນບາບໃນກຳຂອງເຮົາເນາະ. ແມ່ນ ຄັນວ່າເຮົາແບບ ເຂົາເຮັດໃສ່ເຮົາກ່ອນ ແນວນັ້ນແນວນີ້ກ່ອນ ແມ່ນບໍ່? ເຮົາເຮັດໄດ້ກັນ ບໍ່ບາບ. ບໍ່ບາບ ເຮົາຊິເຮັດລ້າງໝົດຕະກູນກໍໄດ້. ໄດ້ເລີຍເນາະ. ໄດ້. ນັບແຕ່ເດັກນ້ອຍສ່ຳນີ້ ເຮົາເຮັດໄດ້. ໄດ້ໝົດ. ຈົນເຖົ້າຈົນແກ່ໄດ້ໝົດ. ພໍເຮົາເຮັດໄດ້ໝົດ ແຕ່ວ່າເຮົາບໍ່ຄວນເຮັດ. ເຮົາບໍ່ຄວນເຮັດເນາະ ເຂົາເຈົ້າກໍບໍ່ໄດ້ຜິດຫຍັງກັບເຮົາ. ແມ່ນ. ເຮົາກໍບໍ່ໄດ້ຜິດຫຍັງກັບເຂົາ. ແມ່ນ. ເຮົາກໍຊິເຮັດເຂົາໄປເພື່ອເນາະ. ແມ່ນ. ອໍ ປະມານນີ້. ຄັນວ່າເຮັດຄົນນີ້ຊິເປັນດັອກເຕີບໍ່ ເຮັດໄດ້ໝົດ. ໄດ້ໝົດເນາະ. ເຈົ້າຊິເປັນດັອກເຕີ ເຈົ້າຊິເປັນແພດມາແຕ່ໃສກໍເຮັດໄດ້ໝົດ. ວ່າເຮັດຄົນເຮັດໄດ້ໝົດ. ຕຳຫຼວດ ທະຫານ ພັນເອກ ພັນໂທ ຄັນເຮົາຢາກເຮັດ ເຮັດໄດ້ໝົດ ມັນບໍ່ກ່ຽວ. ແຕ່ຄືຜີປອບນີ້ມັນຊິເຮັດຕຳຫຼວດບໍ່ໄດ້. ຜີປອບນີ້. ເອົ້າ ຜີປອບ ມັນເປັນຫຼັກຈັ່ງໃດ ຄືແບບເຮັດຕຳຫຼວດບໍ່ໄດ້? ຕຳຫຼວດນີ້ມັນມີສິດ. ມັນມີສິດ. ແມ່ນ. ແລ້ວກໍຜີປອບຈະເຮັດບໍ່ໄດ້. ຜີປອບຈະເຮັດບໍ່ໄດ້ ມັນຊິແບບ ບາລະມີເຂົາຊິເກັ່ງກວ່າຜີປອບໜ້ອຍໜຶ່ງ. ສ່ວນຫຼາຍເຂົາຊິເຮັດຕຳຫຼວດ ທະຫານນີ້ ເຈົ້າຈອນນີ້ ສ່ວນຫຼາຍຜີໝໍເຂົາຊິເຮັດໄດ້. ແຕ່ວ່າຜີປອບເຮັດບໍ່ໄດ້ເນາະ. ບໍ່ໄດ້. ຜີປອບເຮັດນີ້ໄດ້ ຄັນວ່າເກັ່ງ ເຂົາຈະເກັ່ງແທ້. ກໍຄືມັນກ່ຽວກັບວ່າສາສະໜາມັນຕ່າງກັນບໍ່ ຫຼືວ່າຖືຜີມັນຕ່າງກັນບໍ່ ຈຶ່ງເຮັດບໍ່ໄດ້? ບໍ່ ບໍ່ກ່ຽວ. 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 ເຈົ້າຊິຖືພຸດ ເຈົ້າຊິຖືເຢຊູຄຣິດ ເຂົາກໍເຮັດໄດ້ ຄັນເຂົາຈະເຮັດເຈົ້າ ຄັນວ່າເຂົາເກັ່ງກວ່າເຈົ້າແຫຼະ. ຄືອາຈານນີ້ປັດໄດ້ນີ້ ເຢຊູກໍປັດໄດ້ ເຈົ້າຊິຖືພຸດກໍປັດໄດ້ ຄັນອາຈານຊິເຮັດ ເຈົ້າຊິຖືຜີຫຍັງ ອາຈານເຮັດໄດ້ໝົດ. ອໍ ປະມານນັ້ນເນາະ. ເວົ້າເລື່ອງຜີໝໍນີ້ ເຂົາບໍ່ຢ້ານຢູ່ແລ້ວ ຊິຖືຫຍັງເຂົາກໍເຮັດໄດ້. ເຂົາເຮັດໄດ້ເນາະ. ແຕ່ວ່າຄັນເຈົ້າມີເຄື່ອງເກັ່ງນີ້ ຈະເຮັດບໍ່ໄດ້. ເກັ່ງສຸດນີ້ ມັນມີຫຼາຍແບບເດ້ ເວົ້າເລື່ອງເຄື່ອງນີ້ມີຫຼາຍ. ແຕ່ບາງຄົນມາສັກນຳອາຈານນີ້ ໃຜກໍເຮັດຫຍັງບໍ່ໄດ້ ເຂົາຊິເພິ່ງເຈົ້າບໍ່ເຫັນຫຍັງເລີຍ ມືດຕຶບ. ໂອ້ ເປັນແບບນັ້ນເນາະ. ໂອ້ ມັນເປັນແບບນັ້ນເນາະ. ຄືຜີປອບນີ້ມັນຈະເລືອກຄົນທີ່ມັນຈະເຮັດຄືກັນບໍ່? ແບບເຮົາຕ້ອງຜິດໃຈກັບເຂົາບໍ່ ເຂົາຈຶ່ງເຮັດໄດ້? ຜີປອບນີ້ມັນບໍ່ ຖ້າບໍ່ຜິດໃຈ ຫຼືບໍ່ຜິດໃຈມັນກໍເຮັດ ບາງຄົນນີ້ສ່ວນຫຼາຍນີ້ມັນຊິໄປຂໍກິນນີ້ກິນນັ້ນຢູ່ເຮືອນຢູ່ຊານເນາະ ແມ່ນບໍ່? ມີເດ້. ແບບນີ້ເນາະ. ຕອນນັ້ນເຮົາໃຫ້ຕະຫຼອດແມ່ນບໍ່? ບັດດົນໄປດົນໄປເຮົາກໍ ຕອນເຮົາບໍ່ມີເດ້ບັດນີ້ ຕອນເຮົາບໍ່ມີເຮົາຊິບໍ່ໃຫ້. ບໍ່ໃຫ້. ເຮົາຊິວ່າບໍ່ມີແມ່ນບໍ່? ແຕ່ເຮົາບໍ່ມີ ແຕ່ເຂົາວ່າບໍ່ວ່າເຮົາບໍ່ມີ ເຂົາກໍນ້ອຍໃຈ ເຂົາກໍເຮັດເຮົາໄດ້. ມັນຊິບໍ່ກ່ຽວ ເຮົາຊິວ່າຊິເຮົາໄດ້ຫຼືບໍ່ໄດ້ ມັນບໍ່ກ່ຽວ. ມັນບໍ່ກ່ຽວບໍ່? ມີກໍບໍ່ມີກໍບໍ່ກ່ຽວ ມັນເຮັດໄດ້ໝົດ. ມາສອນເຈົ້າ ມັນກໍເຮັດໄດ້ແລ້ວ. ກໍຄືເວົ້າງ່າຍໆ ຄືພີ່ປອບນີ້ເປັນຄົນທີ່ເປັນຜີທີ່ຂີ້ອິດສາເນາະ. ແມ່ນ ຜີຂີ້ອິດສາ ແລ້ວຂໍກິນ. ຂໍກິນ. ແມ່ນ. ຕາຍກໍຕາຍແຮງ. ໃຜຊິເຮັດເຂົາກໍເຮັດບໍ່ໄດ້ ແຕ່ວ່າເຮົາທໍລະມານເຂົາໄດ້ ຄືພີ່ປອບ. ແຕ່ແບບເຮົາຊິແບບໃຫ້ເຂົາເຈົ້າເຈັບນີ້ໄດ້ເນາະ. ເຮັດ ໄດ້ ຄືໝໍກໍເຮັດໄດ້ ແຕ່ວ່າເຮົາຊິຂ້າເຂົາບໍ່ໄດ້ບໍ່? ບໍ່ໄດ້ ເຮົາບໍ່ຢາກເຮັດໂຕນັ້ນ ມັນເປັນບາບ ມັນ ເປັນບາບເນາະ. ເພາະຜີເຂົາມັນເປັນຜີເດ້. ຜີປອບນີ້ ຜີຮູ້ວ່າເປັນຜີ ແຕ່ບາງຄົນນີ້ມັນມີຫວ່ານ ບາງຄົນນີ້ມັນມີເຄື່ອງ. ເຄື່ອງແຕ່ລະປອບ ຫຼືວ່າ ເອີ ມັນຕ່າງກັນ. ບາງຄົນນີ້ປອບເສືອກໍມີ. ບາງຄົນນີ້ປອບມົນກໍມີ. ບາງຄົນນີ້ປອບຫວ່ານກໍມີ. ບາງຄົນມັນຕ່າງນະ ບາງຄົນນີ້ປອບ ແຕ່ລະປອບມັນຊິຕ່າງກັນ. ຄືປອບນີ້ມັນວ່າໃດ ມັນມາແຕ່ກຳເນີດບໍ່ ຫຼືວ່າມັນມີເຂົາເຈົ້າຕັ້ງລ້ຽງຕັ້ງຖືມັນມາ? ຕະກູນນີ້ມັນມາແບບ ຄັນປອບຕະກູນເນາະ ປອບຕະກູນນີ້ມັນມາແຕ່ກຳເນີດ. ມາແຕ່ກຳເນີດ. ມາແຕ່ປູ່ຍ່າຕາຍາຍ ປອບຕະກູນ. ຕໍ່ໆກັນເລີຍ. ແມ່ນ. ຄັນວ່າປອບແບບ ປອບຮຽນ ມັນກໍຕ່າງໜ້ອຍໜຶ່ງ. ເຮົາຮຽນມາກໍຮຽນນຳຜູ້ເປັນປອບ ເຮົາກໍເປັນ. ແຕ່ສ່ວນຫຼາຍເນາະ ຄົນຊົນເຜົ່າເຮົາເປັນຄົນບຣູນີ້ເນາະ. ແມ່ນ. ປອບນີ້ຈະມີໝົດຄູ່ບ້ານເລີຍ. ໂອ້ຍ ຫຼາຍບ້ານ ຢ່າວ່າແຕ່ຄົນບຣູ ຄົນຜູ້ໄທກໍຫຼາຍ. ແຕ່ຄົນຜູ້ໄທເຂົາຊິເຮັດຄົນ ເຂົາຊິສະຫຼາດໜ້ອຍໜຶ່ງ. ເຂົາເຮັດແບບ ເຂົາບໍ່ໄດ້ເຮັດຕອນຜິດກັນຕອນນີ້. ບາງຄົນນີ້ ຄົນຜູ້ໄທນີ້ ເຂົາຊິໃສ່ເຄື່ອງໄວ້ ເຂົາຊິໃສ່ເຄື່ອງໄວ້ແລ້ວປະມານ 3 ເດືອນ ເຈົ້າຊິເຫັນຜົນ ແບບໃຫ້ເຈົ້າລືມ. ເຈົ້າຈົນລືມ. ເຈົ້າຈົນລືມ ເພິ່ນວ່າ ໂອ້ ບັດເຮົາຮູ້ສຶກວ່າເຈັບຕົນໂຕ ໄປກວດຢູ່ໝົດໂຮງໝໍນີ້ຊິບໍ່ເຫັນຫຍັງ. ເຈົ້າຮູ້ສຶກເລີຍວ່າເຂົາເຮັດຖືກຂອງແລ້ວ. ມັນເປັນແບບນັ້ນໄດ໋ ມັນຕ່າງນະ. ອໍ. ມັນຫຼາຍວິທີເຂົາຊິເຮັດຄົນ. ບໍ່ແມ່ນວ່າ ເອີ ເປັນປອບ ເຮົາຊິເຮັດໃສ່ແຕ່ກະຈາຍກັບຄົນ ມັນກໍຕ່າງ. ຄືຄົນໄຂ້ຢູ່ບ້ານຂ້ອຍນີ້ເນາະ ມີຜູ້ໜຶ່ງເນາະ ທີ່ລາວເປັນໄຂ້ ບັດນີ້ລາວວ່າ ບັດຍາມມັນເປັນໄຂ້ແລ້ວກະໜາວສັ່ນ ແຕ່ພໍໄປກວດໄປໂຮງໝໍນະ ບໍ່ເຫັນຫຍັງ. ເຂົາກໍບອກບໍ່ມີພະຍາດຫຍັງເລີຍ. ອັນນັ້ນຖືວ່າຮ້ອຍ ລະວ່າແຕ່ຮ້ອຍ 1000% ໂດນຂອງ 1000% ເລີຍ. ເວລາທີ່ຊິເຮັດວຽກໜັກ ມັນຈະຫາຍໃຈຜືດໆ ບໍ່ໄດ້ ເມື່ອຍ. ແມ່ນ ອັນນັ້ນໂດນຂອງກໍ 100% ຢ່າວ່າແຕ່ຮ້ອຍ 1000% ເລີຍ. ຄືແບບເວລາລາວເປັນໄຂ້ ລາວຈະຊຸດໂຊມ ຮ່າງກາຍຂອງລາວແບບອ່ອນເພຍ ຕາກະເຫຼືອງ ກະໂຕກະເຫຼືອງ ບາດມັນຂຶ້ນເປັນໄຂ້ນະ. ແຕ່ພໍໄປກວດໄປໂຮງໝໍ ໄປໂຮງໝໍຫວຽດ ໂຮງໝໍລາວ ໄປມາແລ້ວ ບໍ່ມີພະຍາດຫຍັງເຂົາ. ນັ້ນແຫຼະເຂົາເອີ້ນວ່າໂດນຂອງ 1000% 1000% ເນາະ. ຄັນແບບນັ້ນນີ້ ອາຈານຈັບມັນຊິຮ້ອງຄືໄຟຊັອດໂລດແຫຼະ. ແບບນັ້ນບໍ່ຕ້ອງຖາມກໍໄດ້ ຖືວ່າ 1000% ຄົນເຮັດໂດນຂອງນີ້ 1000% ເລີຍ. ຜີປອບແຫຼະເຮັດແບບນັ້ນນະ. ຜີປອບເນາະ. ຜີປອບ ບໍ່ແມ່ນຜີໝໍເຮັດແບບນັ້ນ. ຜີໝໍເຮັດເຈົ້ານີ້ ມັນຊິລ້າງໝົດເລີຍຕະກູນເຈົ້າ ຄັນມັນໄດ້ເຮັດແລ້ວ. ອໍ ຄືຜີປອບມັນເຮັດໃຫ້ເຮົາໂຊຕະຫຼອດເລີຍເນາະ. ແມ່ນ ທໍລະມານ. ມື້ດີກໍດີມັນເຮັດ. ເອີ ມື້ດີກໍປົກກະຕິແລ້ວ ໄປວຽກໄປງານຄືເກົ່າ. ແມ່ນ ພັດມື້ມັນເອົາຄືນນີ້ ມັນຟື້ນ ມັນຂອງມັນຊິຟື້ນຄືນ. ເປັນມັນກໍປຸກຄືນ ມັນຜີປອບເຮັດ ມັນຊິຕ່າງກັນ. ຕ່າງກັນທຸກຄົນເນາະ. ອ່ະ ພີ່ນ້ອງ ຕອນນີ້ກໍຄືກັບເຂົ້າກັບນ້ຳແມ່ນເສັດເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ໄດ້ກິນແປງເປັດເນາະ ເລືອດແປງເນາະ. ຄົນເຮັດກໍຄືບ່າວໂກ້ຍເນາະ. ຄັ້ງແລກແຕ່ວ່າມັນແປງໄດ້ຢູ່. ເພິ່ນເຮັດໃຫ້ອາຈານໄດ້ເນາະ ສາຍປາບຜີເນາະພີ່ນ້ອງ. ເພິ່ນມາຫຼິ້ນນຳມື້ນີ້ ແຕ່ວ່າເພິ່ນມາຫຼິ້ນນຳແທນທີ່ນະ ເຮົານະຊິເອົາເປັດ ແລ້ວກະຂ້າໃຫ້ເພິ່ນກິນ. ມື້ນີ້ເພິ່ນຫາເປັດໃຫ້ເຮົາກິນອີກທຸກຄົນເລີຍເນາະ. ເດີ ມາເດີ ກິນນຳກັນເດີ. ຮະ ພີ່ນ້ອງ ມາກິນເຂົ້ານຳກັນເນາະ. ກິນນຳກັນ ກິນນຳກັນ. ຄົນເຮັດກໍຄືບ່າວໂກ້ຍ ແລ້ວກະສາວນ້ຳເນາະ ສອງຄົນເນາະ. ສາວນ້ຳເປັນຄົນປີ້ງ ບ່າວໂກ້ຍເປັນຄົນເຮັດເລືອດແປງເນາະ. ບາດນີ້ທຸກຄົນໄປໃຫ້ອາຈານເພິ່ນຊີມເບິ່ງກ່ອນ ເພິ່ນວ່າຢາກກິນເລືອດແປງເປັດ ເພິ່ນວ່າແຊບ ເພິ່ນວ່າ ເພິ່ນມັກຫຼາຍ ອັນນີ້ຂອງມັກເພິ່ນເດີ. ເປັນໃດອາຈານ? ແຊບ. ບໍ່ໄດ້ຈາງຫຍັງຕິ? ບໍ່ ບໍ່. ເອົາ ຢ້ານວ່າຈາງເກືອນີ້ຊິເອົາອີກມາກະປຸກໜຶ່ງມາໃສ່. ເບິ່ງແລກກັບໃຈເລີຍນະ. ແຊບ ຄັ້ງແລກໃນຊີວິດ. ມາຊິມເບິ່ງເນາະ ສາວລາວ ສາວເຜົ່າບຣູເຮັດກັບເຂົ້າເນາະ ສາວນາມກັບບ່າວໂກຍເນາະ. ມັນຊິເຜັດສ່ຳໃດ ມັນແຊບສ່ຳໃດພີ່ນ້ອງ ດຽວມາຊິມນຳກັນ ກິນນຳກັນເນາະ ກິນເຂົ້າ. ຕອນນີ້ບໍ່ແມ່ນຍາມເຊົ້າເດີ ກໍຄືບ່າຍແລ້ວທຸກຄົນເນາະ. ອາຈານເພິ່ນກໍກິນເຂົ້າແລ້ວກໍຊິຟ້າວກັບເນາະ ຜູ້ສາວກໍຄອງທ່າເພິ່ນຫຼາຍຢູ່ ຫົນທາງພຸ້ນແຫຼະເນາະ ເພິ່ນວ່າເພິ່ນຊິຟ້າວເມືອເດີ. ເພິ່ນ ອັນລູກສິດເພິ່ນຖ້າຢູ່ເຮືອນເນາະ ເວົ້າຫຍອກເພິ່ນ ບໍ່ມີຜູ້ສາວ. ບາງທີກໍລູກສິດເປັນຜູ້ສາວກໍມີແຫຼະ. ກິນໃຫ້ອີ່ມເດີຈານເດີ ເຕັມທີ່ເດີ ດຽວຫິວເຂົ້າກາງທາງ. 10 ໃຫ້ເທົ່າໃດ? ປັບມາເຊົ້າ. ໂອ້ ເກີນ ເກີນ. ແຊບຫຼາຍພີ່ນ້ອງເນາະ. ເລືອດແປງເປັດເນາະ. ມາ ມາພີ່ນ້ອງ ມາກິນນຳກັນເນາະ ກິນເຂົ້າຍາມທ່ຽງ. ອັນນີ້ກະດູກຂ້າງເນາະ ເຂົາເຈົ້າປີ້ງມາ. ຄືປີ້ງເປັດນີ້ ເພື່ອຈະໄດ້ກິນມາກັບຫຼາຍຊົ່ວໂມງເຕີບເລີຍທຸກຄົນເນາະ. ບ່າວໂກຍເປັນຄົນຍ່າງກັບສາວນາມເນາະ. ອາຈານເພິ່ນວ່າ ໂອ້ຍ ມື້ໃດຊິແລ້ວເນາະ ມື້ນີ້ຊິໄດ້ກິນບໍ່ວະ. ຂາເປັດຕັ້ງແຕ່ 6 ໂມງເຊົ້າເນາະ ຕອນນີ້ກໍ 11 ໂມງ ກໍໄດ້ກິນ. ທຳມະດາແລ້ວເນາະ ທຳມະດາກິນແລ້ວເນາະ ຍາກເລີຍ. ອ່ະ ທຸກຄົນ ຕອນນີ້ອາກາດກໍໜາວແລ້ວເນາະ ແລະກະອາຈານໄດເພິ່ນກໍຊິໄດ້ເດີນທາງເມືອເຮືອນເນາະ ເພິ່ນວ່າມີລູກສິດຖ້າຢູ່ເຮືອນຫຼາຍ ເພິ່ນວ່າ. ມື້ນີ້ກໍຕ້ອງຂອບໃຈອາຈານເພິ່ນເນາະ ມາລ້ຽງເຂົ້າ. ຂອບໃຈຄືກັນເດີ. ເພິ່ນຊື້ເປັດມາສູ່ກິນເນາະພີ່ນ້ອງເນາະ ມື້ນີ້ ຕ້ອງຂອບໃຈຫຼາຍໆເນາະ ທີ່ມາຫຼິ້ນນຳ ແລ້ວກະຊື້ແນວແຊບໆມາສູ່ກິນເນາະ. ເພິ່ນແຕ່ງໂຕຊິກັບເຮືອນແລ້ວບັດນີ້ພີ່ນ້ອງ ລູກສິດເພິ່ນຖ້າຫຼາຍແລ້ວ ຕ້ອງເດີນທາງອີກປະມານຊົ່ວໂມງໜຶ່ງເນາະ ຈັ່ງຈະຮອດເຮືອນ. ແມ່ນ ຊົ່ວໂມງປາຍເນາະ. ຊົ່ວໂມງປາຍເນາະ. ໂອເຄ ເອົາ ເດີນທາງປອດໄພເດີອາຈານ. ດຽວພໍ້ກັນໃໝ່ມາ. ຂອບໃຈຫຼາຍໆ ເອົາ ຢູ່ດີມີແຮງເນາະ. ໂອເຄ ຢູ່ດີມີແຮງຄືກັນ. ໄປໆໆ ມາ ມາ ຂອບໃຈເດີ. ຂອບໃຈ ຂອບໃຈ. ເອີ ມື້ໜ້າພໍ້ກັນໃໝ່. ໂອເຄ ໂອເຄ. ໃຫ້ຜ່ານ ໃຫ້ຜ່ານຢູທູບກ່ອນ ຊິໄປຢ້ຽມຢາມເນາະ. ຝາກຕິດຕາມຢູທູບອາຈານແດ່ເດີ. ເອີ ອາຈານກຳລັງສ້າງເນາະ. ອາຈານໄດສາຍປາບຜີ. ເອີ ຈັດໄປ. ເອີ ດີແມ່. ຄ່ອຍໄປຄ່ອຍມາເດີ ຢ່າຍົກລໍ້ຫຼາຍ.